ສະບາຍດີທຸກໆຄົນເນາະ. ນີ້ເປັນວິວຂອງປະຕູໄຊເນາະ. ຊິພາທຸກຄົນມາເບິ່ງວິວຮອບໆຂອງປະຕູໄຊເນາະ. ນີ້ ພາທຸກຄົນມາເບິ່ງວິວຮອບໆເນາະ ວ່າຮອບໆມັນຊິເປັນແນວໃດເນາະ. ນີ້ເນາະ ຮອບໆຂອງວິວປະຕູໄຊ ຖືວ່າງາມເນາະ. ດຽວຈະພາຍ່າງອ້ອມຕົວນີ້ເລີຍເນາະ ເປັນວິວທີ່ງາມແຮງເນາະ. ວິວອ້ອມ ສາມ ສອງ ໜຶ່ງ ນີ້ ໂອເຄເລີຍນະ. ຕົວນີ້ນະຈະເປັນບ່ອນເຂົາຈະກໍ່ສ້າງໃໝ່ນະ ບໍ່ຮູ້ວ່າເຂົາຈະກໍ່ສ້າງຫຍັງ ຈະເປັນຂອງພາກລັດເພິ່ນເນາະ. ເປັນວິວທີ່ໂອເຄເລີຍນະ. ເຮົາຈະພາຍ່າງອ້ອມໄປເລີຍເນາະ. ໂອເຄ ຕົວນີ້ທາງ ທາງຈະໄປທາງໜອງບອນ. ຕົວນີ້ຈະເປັນສູນຢູນິເທວເນາະ ສູນຂອງຫຼັກ 9 ນີ້ ຊູມເບິ່ງເນາະ. ນີ້ ຢູນິເທວຂອງຫຼັກ 9 ນະ ຈະເຫັນເຄືອຂ່າຍອັນດັບໜຶ່ງຂອງປະເທດລາວທີ່ເພິ່ນວ່ານະ ຕາມເພິ່ນໂຄສະນາ ຈະເປັນສຳນັກງານອີ່ຫຍັງຕ່າງໆຂອງເພິ່ນ ຈະມີວັດຕ່າງໆນະ. ກາຍມາຂ້າງນີ້ເນາະ ຈະເປັນທາງໄປ ເມື່ອກ່ອນເນາະ ຈະມີລາຊະວັງເກົ່ານະ ຢູ່ໃກ້ໆ ລາຊະວັງເກົ່າ ລາຊະວັງເກົ່າ. ດຽວນີ້ເພິ່ນປິດເນາະ ເພິ່ນປິດປັບປຸງຫຼືອີ່ຫຍັງສັກຢ່າງນີ້ແຫຼະ ເພິ່ນຈະເຮັດຫຍັງສັກຢ່າງ. ດ້ານລ່າງມັນກໍຈະປະມານ ຈະເປັນແບບວົງວຽນໃຫຍ່ເລີຍເນາະ ສຳລັບປະຕູໄຊ ເປັນວົງວຽນໃຫຍ່ອ້ອມເລີຍນະ ເປັນມຸມກວ້າງ. ສຳລັບໃຜທີ່ເຄີຍມາເນາະ ເຄີຍມາເຊັກອິນ ເຄີຍມາຖ່າຍຮູບແຖວນີ້ ກໍຈະເຫັນຢູ່ໃກ້ໆນີ້ ກໍຍັງຈະມີສູນຂອງລາວເທເລຄົມເນາະ ສູນນີ້ເນາະ ລາວເທເລຄົມ ນີ້ນະ ຕົວນີ້ຂອງລາວເທເລຄົມເນາະ ສອງເຄືອຂ່າຍ ຢູ່ຄົນລະຝັ່ງ ຂ້າງລ່າງກັບປະຕູໄຊ. ຈະມີສຽງລົດສຽງລາງປົນເຂົ້າແດ່ໜ້ອຍໜຶ່ງ ເພາະວ່າອັດສົດໆເລີຍ ບໍ່ໄດ້ຜ່ານໄມຜ່ານຫຍັງເນາະທຸກຄົນ. ນີ້ບັນຍາກາດຂ້າງລຸ່ມເນາະ ນັກທ່ອງທ່ຽວທີ່ເຂົາຈະມາທ່ຽວ ເຂົານິຍົມຈະມາຖ່າຍ ແລ້ວເຂົາຈະມາປະຕູໄຊເນາະ ທີ່ເຂົາມາ ຕ່າງປະເທດທີ່ເຂົາເຂົ້າມາ ເຂົາກໍຈະມາຖ່າຍຮູບຢູ່ກັບປະຕູໄຊນີ້ເນາະ ແລ້ວກໍກັບທາດຫຼວງເນາະ ເປັນແລນມາກຄວາມສຳຄັນທີ່ຕ່າງປະເທດເຂົາມາທ່ຽວໃນປະເທດລາວ. ດ້ານນີ້ກໍຈະເປັນ ນີ້ ສຳນັກງານນາຍົກລັດຖະມົນຕີເນາະ. ກະບໍ່ຮູ້ວ່າຕົວນີ້ຫຼືບໍ່ທີ່ໄຟໄໝ້ເປັນຂ່າວເນາະ ຫຼືອາດຈະບໍ່ແມ່ນ ກະບໍ່ໝັ້ນໃຈເນາະ. ທາງດ້ານໃກ້ໆນີ້ເນາະ ທາງໃກ້ໆສີຟ້າໆຕົວນັ້ນເປັນພັດຕາຄານເຊນພິລາເນາະ ເປັນພັດຕາຄານທີ່ໃຫຍ່ທີ່ສຸດແລ້ວເນາະ ຢູ່ໃນ ຈະລອງຊູມເບິ່ງເນາະ. ນີ້ພັດຕາຄານເຊນພິລາເນາະ ໄກເຕີບຢູ່ເນາະ. ກະເປັນອີ່ຫຍັງທີ່ຫຼາຍຄົນກະເຄີຍມານະຄອນຫຼວງ ແລ້ວມາຖ່າຍຮູບເຊັກອິນແຖວນີ້ເນາະ. ບັນຍາກາດນະ ກັບມາຢູ່ໃນບໍລິເວນວິວເກົ່າເນາະ ທາງດ້ານເທິງຂອງດ້ານລຸ່ມ ນັກທ່ອງທ່ຽວກໍມາຕະຫຼອດເນາະ ຄ່ອນຂ້າງວ່າຈະ 24 ຊົ່ວໂມງເລີຍແຫຼະ ບໍ່ວ່າທັງທ່ອງທ່ຽວທັງລາວ ແລະ ຕ່າງປະເທດເນາະ ທັງພາຍໃນ ແລະ ຕ່າງປະເທດ. ມຸມນີ້ເປັນມຸມທີ່ດີທີ່ສຸດ ນີ້ ໂອເຄນະ ທາງລຸ່ມກໍມີນັກທ່ອງທ່ຽວມາຖ່າຍຮູບເຊັກອິນກັນເນາະ. ໂອເຄເນາະທຸກຄົນເນາະ ກະຊິໄດ້ຈົບຄລິບສ່ຳນີ້ເນາະ. ຄລິບນີ້ແບບຣຽວໆເລີຍ ແບບບໍ່ໄດ້ຕັດຕໍ່ເລີຍເນາະ ຈະເອົາລົງທັງຄລິບເລີຍເນາະ ແບບຈະບໍ່ຕັດຕໍ່ເລີຍ ຈະເອົາລົງເລີຍນະ. ງາມເນາະ ກະໃຜກາຍໄປກາຍມາ ຫຼືວ່າໃຜເຄີຍມາເນາະ ຄອມເມັນບອກແດ່ເດີເນາະ ວ່າໃຜເຄີຍຖ່າຍຮູບຈຸດໃດຈຸດໃດແດ່ເນາະ. ເປັນ ຈຸດຮ້ານອາຫານ ປິ່ນໄປທາງດົງເຂັງ ໄປທາງທາດຫຼວງເນາະ ທາງນີ້ເນາະ ມີທາງສາມແຍກ. ຈົບຄລິບເທົ່ານີ້ເດີທຸກຄົນ ບາຍບາຍ ເຈີກັນຄລິບໃໝ່ເດີ.